ຂະນະນີ້ກຳລັງເດີນທາງໄປທີ່ນານຈິງ ເຊິ່ງວ່າເຮົາອາດຈະໃຊ້ເວລາປະມານ 3 ຊົ່ວໂມງ ກັບສາຍການບິນພາກາດແອລາຍ ພາກາດແດງເນາະ. ແລ້ວເຮົາໄປພົບກັນອີກຕື່ມຢູ່ທີ່ນານຈິງ. ໂອເຄ. In the Anhui province. The province just next to Jiangsu province. ພິພິທະພັນຂອງນານຈິງເນາະ ເຊິ່ງວ່າເປັນພິພິທະພັນໃຫຍ່ອັນດັບທີສອງຂອງປະເທດຈີນ ຮອງຈາກຢູ່ປັກກິ່ງ. ອັນນີ້ແມ່ນກະດູກຂອງຄົນທີ່ມີອາຍຸປະມານ 6500 ຫາ 7000 ປີ. ກະເປັນເຂດອາຊີຕາເວັນອອກສຽງໃຕ້ ຫຼືວ່າປະເທດລາວ ໜ້າຈະຢູ່ໂຊນນີ້. ເນາະ ຊົງເລີ່ມຈາກທີ່ວ່າ ເຂົາເຈົ້າເວົ້າເປັນຍຸກໄດໂນເສົາ ຈົນໄປຮອດຍຸກທີ່ຈິມີຄວາມຈະເລີນເຕີບໂຕຂອງຜູ້ຄົນ ກໍຄືຜູ້ຄົນໄດ້ມາສ້າງສາພັດທະນາ. ເອົາເປັນວ່າ ຄລິບສຳລັບມື້ນີ້ ຢ້ຽມຊົມນານຈິງມິວຊຽມເນາະ ຫຼືວ່າພິພິທະພັນນານຈິງ ຈະສິ້ນສຸດລົງ. ພົບກັນມື້ອື່ນ.